ບ່າຍໆ ທ່ຽງນະມັນບໍ່ໄດ້ມາດອກ ຂ້ອຍເບິ່ງນີ້. ດຽວກິນຂ້າເດີ. ໄປຂຶ້ນລົດບ່າວແອນ ໄປຮອດຈະຈອດໃຫ້. ບໍ່ ຂ້ອຍ ມັນເສຍເວລາ ຂຶ້ນໄດ້ໄໝ? ລູກລາວ ຈັກເພິ່ນບໍ່ຍອມຂີ່ ໄປລັດຂີ່ຢູ່ພຸ້ນເຂົາວ່າ. ອີຫຍັງ? ນົມ ເລັກແຕ່ຊອຍລູກຂ້ອຍແດ່ນະ ບໍ່ວ່າຕິດລົດໄປ. ອັນນີ້ຮະ ຊຸດອັນອ້າຍໂອຍ ເບິ່ງກ່ອນໄດ້ບໍ່? ອາດຊິເປັນຫຍັງ ຊຸດອ້າຍໂອຍເພິ່ນ ຖ້າມາຈັ່ງຊິເອົາໃຫ້ເພິ່ນ. ໂອ້ຍ ຕິດແອ ຕິດແອ. ເປັນແນວໃດ ຮ້ອນລະ? ລົດຂ້ອຍບໍ່ໄດ້ລ້າງ ຂາມາຊິແວ່ລົດລະ. ໂອ້ ເສື້ອຊ້າງແບບຂ້ອຍເຄີຍໃສ່ນະ ເຫັນບໍ່ ຂ້ອຍໃສ່ມາກໍປະຈຳ ເສື້ອຊ້າງ. ຮະ ຢ່າບອກໄດ້ ຢາກໄດ້ຂອງອ້າຍນະ. ລັກເອົາໄດ້ຕົວນີ້ ບໍ່ໃຫ້ເຮັດແນວນະ ເສື້ອກິລານີ້. ຕົວນີ້ແບບນີ້ນະຫາຍ ແມນຢູ. ງາມແຫຼະ ອັນນີ້. ແລ້ວກໍສົ່ງສາມສ່ວນ ເສື້ອແຂນຍາວພ້ອມ ອ້າຍຈັດມາໃຫ້ຈັກຊຸດກໍ ເຮືອນຕົວເອງບໍ່? ສາມສີ່ຊຸດນີ້ແຫຼະ. ຮະ? ຮ້ານຕົວເອງບໍ່? ຮ້ານຕົວເອງແຫຼະ ເວົ້າໃຫ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ກາບສະບາຍດີເດີເນາະ ເປີດພາບຂຶ້ນກະ ຕອນນີ້ກະກຳລັງເດີນທາງໄປຫານ້ອງແຕ ພີ່ນ້ອງເອີຍ ກະຄືທາງບ່າວແອນເພິ່ນຫາໃຫ້ບ່າວບອດນະ ພານ້ອງແຕໄປແດ່ ເພິ່ນວ່າເພິ່ນໄດ້ຮັບເປັນສະພານບຸນ ເພິ່ນວ່າ ເພິ່ນກໍເລີຍມາຫາບ່າວບອດເນາະ. ເລື່ອງຂອງເລື່ອງນະພີ່ນ້ອງເອີຍ ບ່າວບອດກໍເລີຍໝູ່ຄູ່ມາຫາ ກໍເລີຍພານ້ອງເພິ່ນໄປພີ່ນ້ອງເອີຍ ພາບ່າວແອນໄປພີ່ນ້ອງເອີຍ ໄປລົງສະຫວັນພຸ້ນລະ ໄປເອັກຊະເຣສ່ອງເບິ່ງຂາພີ່ນ້ອງເອີຍ. ຕອນນີ້ກະຮອດເຮືອນບ່າວໝາດແລ້ວພີ່ນ້ອງ ບ່າວບອດກໍເລີຍເປີດຄລິບເຂົ້າໄປ ແລ້ວບໍ່ຮູ້ວ່າບ່າວແອນມາຫຼືຍັງ. ພີ່ນ້ອງເອີຍເນາະ ເພາະວ່າຕອນນີ້ມັນກໍຍັງເຊົ້າຢູ່ 8 ໂມງເຊົ້າພີ່ນ້ອງເອີຍ ກຳລັງໄປກະ ວ່າຊິເປັນໃຜເນາະພີ່ນ້ອງ ບໍ່ແມ່ນວ່າເວົ້າດອກ ເວົ້າ ມີ P407 ວ່າບ່າວບອດທວງບຸນຄຸນນີ້ແຫຼະ ຄັນເວົ້າໄປພີ່ນ້ອງ ບໍ່ວ່າຊິເລື່ອງຫຍັງ ນັບແຕ່ຕຸກແຕ່ໝົດຂຶ້ນ ແມ່ນໄດ້ໃຊ້ລົດບ່າວບອດ ບໍ່ວ່າຊິເປັນລົດຈັກ ລົດອັນໃຫຍ່ພີ່ນ້ອງເອີຍ ກະມາກະລົດໃຜກະບໍ່ກ້າຢືມ ຕັ້ງແຕ່ກະຢືມແຕ່ລົດບ່າວບອດ ເຮົາກະບໍ່ໄດ້ວ່າຫຍັງ ແຕ່ວ່າເຮົາກະດີໃຈທີ່ນ້ອງເພິ່ນກ້າຢືມຫັ້ນນະ ເຮົາກໍບໍ່ໄດ້ວ່າຫຍັງນ້ອງເພິ່ນເດ້ລະ. ເພາະວ່ານ້ອງເພິ່ນກະສົງໄສເພິ່ນຊິຄິດວ່າເຮົາກະບໍ່ໄດ້ຮ້າຍເພິ່ນຫັ້ນນະ ແທ້ຈິງໃຜຊິຮ້າຍເນາະ ຢືມແລ້ວແຮ່ງດີ ຍາມນ້ອງບໍ່ມີ. ຕອນນີ້ຮອດເຮືອນນ້ອງແຕແລ້ວ ໂຄ້ງແລ້ວຫັ້ນເດ. ໂອ້ ເປື້ອນອີ່ແຖວນີ້ພີ່ນ້ອງເອີຍ. ອ່ະ ບາດນີ້ຮອດຈອດເຖິງ. ເດ້ຊະ ລົດບໍ່ໄດ້ກິນຕົມເຕັມ ຖອຍບໍ່ໄດ້ຄືມືແຕ່ຄື ອໍ ແຕ່ທາງນັ້ນຄົນເຮັດອີ່ຫຍັງຫຼາຍແທ້ນະພີ່ນ້ອງ ໂອ້ ເຕັມຢູ່. ເຈົ້າມາຍໍເຮືອນບໍ່? ນ້ອງແຕມາຢູ່ແລ້ວ ໃຜກໍຢາກມາຢູ່ເນາະແຖວນີ້. ກໍຄືບໍ່ອຶດໝູ່ບາດນະ. ອໍ ໄດ້ສາວເຊືອງແຕ່ງຕົວຫຼູຫຼາແທ້ເດ້. ເຈົ້າ ເຈົ້າ ປໍໂຕ ຕັ້ງແຕ່ເຮັດອັນຮ້ານຂາຍກ້ວຍບໍ່ນີ້? ຮະ ໄດ້ຫຍັງ? ລາງວັນຫຍັງອີກແລ້ວ? ມີຕົວະ ຮະ ກໍມີແຫຼະເນາະ. ລາງວັນແບບໃດເນາະ? ມັດໄດ້ຂອງເຈົ້າ ເຈົ້າວ່າ. ແລ້ວແມ່ນຫຍັງໄດ້? ການໝົກນ້ຳມັນຫັ້ນແຫຼະ. ບໍ່ແລ້ວ ຂ້ອຍບໍ່ເອົາໄດ້ ໄປຮອດແລ້ວຊິໃຫ້ເຈົ້າເຕີມໃຫ້. ໂອ້ຍ ມັນບໍ່ເປັນຫຍັງດອກ. ມັນຂະລຳ ຂ້ອຍບໍ່ຈັບເງິນໄດ໋. ເອີ ບໍ່ຈັບເງິນ. ໂອ້ຍ ດີຫຼາຍ ບ່າວບອດບໍ່ເອົາພີ່ນ້ອງ. ແມ່ນ ໄປຮອດລະເຈົ້າ ແລ້ວແຕ່ເຈົ້າຊິໃຊ້ ເຈົ້າໃຊ້ສ່ຳໃດກໍໄດ້ ໂດຍ ຕາມສັດທາເຈົ້າ. ໃຊ້ແບບສົມມາພາຄວນນີ້ແຫຼະພີ່ນ້ອງເອີຍ ເພາະວ່ານ້ຳມັນປັດຈຸບັນນີ້ມັນກະຄ່ອນຂ້າງຈະແພງເນາະ. ກໍຄືລ້ານໜຶ່ງນີ້ກະໄດ້ເລັກໆນ້ອຍໆນັ້ນແຫຼະພີ່ນ້ອງ ຢ່າງໄດ້ກະ 20 ກວ່າລິດ ປະມານນີ້ແຫຼະ. ໄປກັບມັນກະຕົກແລ້ວ 100 ກິໂລເນາະພີ່ນ້ອງເນາະ 100 ກວ່າ ເພື່ອເຮົາໄປກັບ. ຄັນແຕ່ກ່ອນນີ້ກະຖືວ່າໂອເຄເດ້. ໂອ້ ວ່າຊິ ອັນນີ້ນະ ຊິເງິນເຕີມນ້ຳມັນໃຫ້ຂ້ອຍບໍ່? ແມ່ນ. ໂອ້ ໄປຮອດປ້ຳແລ້ວເຈົ້າຈຶ່ງເຕີມເດີ. ໂດຍ ໂດຍ ໂດຍ. ເອົາໆ ຂ້ອຍໄປຣີວິວເບິ່ງລອບໆບ້ານກັນ. ຄັນເຈົ້າບໍ່ເອົາແລ້ວ ຂ້ອຍຢາກໃຫ້ນ້ອງແຕ້ບາດນີ້. ເຈົ້າແຫຼະຖືໄວ້ ເຈົ້າຜູ້ເປັນສະພານບຸນນະ. ໂດຍ ມັນຈັ່ງຖືກ. ອ້າວ ຕັດພາບມາຂຸດເລິກແລ້ວເນາະອັນນີ້. ເອົາ ສະບາຍດີ. ສະບາຍດີ. ໂພດໂພອັນນີ້ເນາະ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ເປັນໃດຊ່າງວຽງ? ສະບາຍດີ. ມາຜູ້ດຽວບໍ່ມື້ນີ້? ສົງໄສອີກແລ້ວ. ບໍ່ມາຜູ້ດຽວດອກ ບ່າວລິຊິໂທຕາມກ່ອນ ເພາະວ່າມື້ວານນີ້ວ່າແຕ່ເຊົ້າ. ເລີ່ມມັນເດືອດແລ້ວໄດ໋ຂ້ອຍ ໃຫ້ຊ່າງວຽງມາຜູ້ດຽວຢູ່ຫັ້ນ. ທາງອັນພໍ່ໃຫຍ່ບ້ານເພິ່ນເອີ້ນໃສ່ຢູທູບເບີເພິ່ນວ່າ ແມ່ນນາຍບ້ານດົງໝາກງຽວ. ໂອ້ ເພິ່ນຍໍເຮືອນ ພີ່ນ້ອງ ເພິ່ນວານກັນມາ. ວານ ເວົ້າບ້ານເຮົາເນາະ. ເອົາ ຊ່າງວຽງຊິເລີ່ມລົງມືສ້າງກະ ຄັນວ່າບໍ່ຢາກມາກໍຕ້ອງຂ່າວກັນໄດ໋. ອັນໃດ? ຮະ? ບ່າວເອັນ ດຽວນີ້ບ່າວເອັນເດືອດ ເດືອດວ່າບ່າວບອດຊິມາແຕ່ເດິກແຕ່ດື່ນ. ໂດຍ ສະບາຍດີ. ເປັນໃດຍັງເດືອດໃສ່ກັນອີກແລ້ວ? ອ້າວ ເຈົ້າວ່າຊິມາແຕ່ເດິກເດ້. ໄປໃສໜຸ່ມໂອຍນະ? ຮະ? ເພິ່ນມີແນວມາເຊີໄພລາວຢູ່ເດ້ນີ້. ບໍ່ມີຫຍັງ ບໍ່ມີດອກເຈົ້ານະ ມີແຕ່ຂອງໜຸ່ມໂອຍ. ຈັກເດ ຈັກເພິ່ນຢູ່ໃສ ເບິ່ງເຮືອນເດີ. ຮະ? ເບິ່ງເຮືອນ. ໂອ້ ຢ່າແລ້ວ ຈະມາແຕ່ອັນນັ້ນກ່ອນ. ບໍ່ບອກນ້ອງກ່ອນບໍ່? ໃຫ້ລຸ້ນບໍ່ດຽວນີ້? ບໍ່ ມັນອັນ ຂອງເລັກໆນ້ອຍໆນະ ສ່ຳນີ້ ສ່ຳນີ້ ຄືຊິບໍ່ມີຫຍັງໄດ໋ ສ່ຳນີ້. ບໍ່ ກະທາງແມ່ກົງມາລີກັບເອື້ອຍຈູລີເພິ່ນບອກເນາະ ໃຫ້ເອົາໄປໃຫ້ບ່າວໂອຍວ່າຊັ້ນ ສົ່ງສະລິດ. ພໍຢອກ ພໍຢອກ. ເອົ້າ ພໍ່ລູກແພດໂທມາ ຮັບພໍ່ລູກແພດກ່ອນເດີ. ຈະ ໂທລະສັບຄ້າງ ພີ່ນ້ອງ. ແຕ່ວ່າມັນກໍຍັງຍ່າງບໍ່ສະດວກຄືພໍ່ແມ່ພີ່ນ້ອງ FC ເຫັນນັ້ນແຫຼະ. ທາງນ້ອງເພິ່ນກໍຍ່າງແບບບໍ່ທ່ຽງຫັ້ນແຫຼະພີ່ນ້ອງ. ຫຼາຍໆຄົນກໍວ່າ ໂອ້ ແນະນຳໃຫ້ນ້ອງແຕນະສັກໄມ້ຂວັນເຖົ້າ ມັນກໍຊິເປັນໄປໄດ້ບໍ່? ລືມ ລືມໄມ້ອັນນັ້ນນະ ໄມ້ຄ້ຳນີ້ນະ ລືມຢູ່ບ້ານຍ່າ. ມີແລ້ວແຕ່ລືມ. ແຕ່ກ່ອນນີ້ເຈົ້າໃຊ້ບໍ່? ໃຊ້ ແຕ່ລືມ. ເພາະວ່າມັນຍັງຮັບນ້ຳໜັກຫຼາຍນະ ມັນຍັງລົງມາທາງນີ້ເນາະ. ແມ່ນ ລືມ ກໍເລີຍວ່າຢາກໃຫ້ໃສ່. ຫັ້ນນະ. ໃຜ ທາງຜົວເຈົ້າພ້ອມຫຼືບໍ່? ເອີ້ນເພິ່ນເບິ່ງດູນະ. ເຮີ້ຍ ລົງທາງແກ້ງກະເບົາບໍ່ ບໍ່ແອນ? ໂຕນີ້ກໍສຸດແລ້ວແຕ່ບ່າວບອດວ່າຊິພາໄປທາງໃດຫັ້ນນະ. ໄປຫຍັງແກ້ງກະເບົາ? ລົງທາງນີ້ບໍ່? ເຈົ້າວ່າທາງໃດຊິງ່າຍ ເຈົ້າຜູ້ທ່ຽວດຸນະ. ບໍ່ແລ້ວ ຂ້ອຍບໍ່ໄດ້ໄປໃດ. ກໍສຸດແລ້ວແຕ່ເຈົ້າຖະໜັດທາງໃດກໍໄປທາງນັ້ນຫັ້ນນະ. ຫຼືວ່າຂາມາຈັ່ງອອກມາທາງແກ້ງກະເບົາບໍ່? ຂາໄປແລ້ວໄປທາງເຊໂນບໍ່? ແນວໃດກໍໄດ້ ໄປເຊໂນກໍໄດ້ ເພາະວ່າໄປເອົາຊິແວ່ເຖົ້າ ຂ້ອຍອອກມາຖ້າເຈົ້າແຕ່ເຊົ້າ. ໂອ້ ເອົ້າ ບ່າວບອດນະ ຕົວະລາວວ່າຊິອອກມາແຕ່ເຊົ້າ. ກໍເຊົ້າລະ 7 ໂມງຂ້ອຍກໍໄດ້. 8 ໂມງແລ້ວ. ພີ່ນ້ອງເອີຍ ກໍເລີຍວ່າອອກມາແຕ່ເຊົ້າຫັ້ນນະ. ເອີ້ນເບິ່ງດູນ້ອງບອຍນະ. ເຮີ້ຍ ເຕ້ຍ ລົງມາແມ່ໄປ. ນີ້ຊິປັນໃຫ້ນີ້. ເງິນຄຳຂອງເຈົ້າກໍຖືໄປແລ້ວບໍ່? ຢ້ານງົບຂອງອ້າຍມັນບໍ່ພໍຫັ້ນນະ ຈົກງົບເຈົ້າໃສ່ນຳແດ່ຫັ້ນນະ. ຄືງົບອ້າຍນີ້ 4 ລ້ານເນາະພີ່ນ້ອງ 4 ລ້ານ ແຕ່ວ່າເຮົາກໍບໍ່ຮູ້ມັນຊິພໍບໍ່ພໍ ຖ້າວ່າເຫຼືອໄວ້ກໍແຮ່ງດີໂຕນີ້. ແຈ້ງໃຫ້ອອກຄຸກເລັກເອງຄັກ. ເດ້ ປ້າເຈົ້າຢູ່ໃຫ້ລາວເບິ່ງໃນຫ້ອງນະ ແລ້ວກໍກະແຈນະເພເດ້ ລູບີມັນແຕກ. ອໍ ເພໄວແທ້ນະ ຊື້ຕັ້ງ 45 ພັນ. ລູບີມັນແຕກ. ໃຫ້ອອກລຸດອອກເບິດ. ບໍ່ແທ້ອີ່ຫຼີເນາະ. ບໍ່ແທ້ແຮງອີ່ຫຼີ. ຂອງຈີນເນາະ. ຂອງຈີນແຮງ. ຈີນບໍ່ຂາຍ ຫຼືຫວຽດ? ກໍບໍ່ຮູ້ວ່າຫວຽດວ່າຈີນ. ຈີນ. ຄັນຢູ່ນີ້ ຢູ່ເຊໂນ. ເຈົ້າຊື້ມາແຕ່ເຊໂນ. ແມ່ນ. ເອົາຫວຽດຊະ. ຊື້ບັກແພງເນາະ. ແມ່ນໆ ໄປ ຕຽມເອົາເດີເຄື່ອງຂອງ ຢ່າລືມເດີ ຂ້ອຍຊິໄປເບິ່ງປ້າແກ້ວຈັກໜ້ອຍກ່ອນ ໃຫ້ມັນຈົບຄລິບ. ເອົາແຫຼະ ໄດ້ໃສ່ເກີບ. ມາເບິ່ງປ້າແກ້ວກ່ອນພີ່ນ້ອງ ອາການຂອງເພິ່ນເປັນແນວໃດ? ມື້ວານນີ້ທາງເຮົາ ສະບາຍດີບໍ່? ເອົ້າ ສະບາຍດີບໍ່? ເປັນໃດອາການປ້າແກ້ວນະ? ໄຄແນ່ ໄດ້ນອນຄືນນີ້. ເຈົ້າກິນນ້ຳດຸໆ ຕາມທີ່ໝໍສັ່ງເດີ. ນ້ຳດຸຄັບ. ນ້ຳທີ່ເພິ່ນວາງມາໃຫ້ນັ້ນກໍໄດ້. ໂອ້ ສວາຍງາຍເພນລະຊ່າງ ທີມງານຂອງຊ່າງວຽງຈັກໄປທາງໃດ? ຢ່າຫຼິ້ນນ້ຳເດີໄທໂຕເດີ. ບັກທິງໝູ່ມັນຫຼາຍ ມັນແຮງດື້ດຽວນີ້ນະ. ບໍ່ເຫິງຖືກແຊະ ຄັນວ່າບໍ່ຟັງນະ. ລູກສາວເທືອງກໍມາຢູ່ເນາະ ຊ່າງວຽງ. ເປັນໃດຊ່າງວຽງ ອັນທີມງານຊ່າງເຈົ້ານີ້? ມາ ມື້ນີ້ມາແນ່ນອນຫົວ. ມັນ 9 ໂມງແລ້ວເດ້ນີ້. ເອົາ ໄດ້ວ່າແຕ່ເຊົ້າເນາະ. ອັນ ຫຼືວ່າແນວໃດ? ມາ ເວົ້ານີ້ໂທນຳນະມາ. ເຢັນບໍ່? ເຢັນແລ້ວນັ່ງ ບາດນີ້ຫຍັບໄປອີກ. ບໍ່ງ່າຍປານໃດເນາະ ກວ່າຊິໄດ້ລົງມືເນາະ. ເທົ່າໃດມື້ແລ້ວເຈົ້າມາເສຍຖ້ຽວເນາະ? ຫ້າຫົກມື້ເລີຍ. ມາເສຍຖ້ຽວໃດ? ມາ ຊ່າງບໍ່ມາ. ເອົາມາກະເຮັດຢູ່. ເດ້ຊະ ມາຮອດແລ້ວໄດ້ຊ່າງຕໍ່ກັບຊ່າງຄຳດີ. ອ້າວ ພີ້ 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 ເອົາມາຈອດຢູ່ພີ້. ອັນນັ້ນມັນແຕກໄດ້ຈັກໜ້ອຍນະ. ພີ້ ແມ່ນໆໆ ມາຈອດຢູ່ຮົ່ມພີ້. ຊ່າງຕໍ່ ໂອ້ ມັນແດດໄດ໋ ເຮືອນສາວເທືອງລາວມາຢູ່ລະ. ເອົາມາ ເອົາມາ ນີ້ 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 ຂັບເຂົ້າຈອດນີ້ເລີຍນີ້. ມັນຈັ່ງອັນໜ້ອຍລົດໃຫຍ່ເຂົ້າມາ. ເອີຍ ນັ້ນລະ ເຮືອນກໍເຮືອນເຈົ້າເຮັດເດ້. ຕ້ອງເອົາເຂົ້າມາຈອດນີ້ ເຂົ້າມາຈອດນີ້ ເພາະວ່າລົດໃຫຍ່ເປັນເຈົ້າ ບໍ່ແຊນ ຈອດເລີຍ. ເກັບເງິນໄດ ຮະ? ບໍ່ເຫັນວ່າ ມາ ສະບາຍດີ. ສະບາຍດີ. ນີ້ນ້ອງແຕເຫັນແລ້ວບໍ່ບາດນີ້? ຊ່າງບໍ່ເຄີຍເຫັນນ້ອງແຕຈັກເທື່ອວ່າຊັ້ນ. ຮະ? ຂຸດລຽບຮ້ອຍ. ໂອ້ ບໍ່ແຂງເນາະດິນ. ບໍ່ ມັນຝົນຕົກເດ້ ຄັນເຈີອັນຊ່ວງຂຸດເສົາແລ້ວເບິ່ງເອົາເນາະ. ໄຫ້ນະແມ່. ໄຫ້ ໄຫ້. ໂອ້ ມາແຕ່ເຊົ້ານີ້ເນາະ. ເຫັນແລ້ວບໍ່ນ້ອງແຕ? ເຫັນແລ້ວ. ວ່າໄດ້ຝົນຕົກທາງທາງບໍ່? ເປັນໃດອັນຊ່າງນິດນະ? ລາວບໍ່ໄດ້ມາ ລາວ ເພິ່ນມອບເຈົ້າມາແທນບາດນະ. ແມ່ນ. ທ່ຽວເຮັດຈົນແລ້ວໄດ້ບາດນະເຈົ້ານະ. ເຮັດຈົນແລ້ວແລ້ວ. ສາມຊ່າງ ຊ່າງວຽງພ້ອມ ມື້ນີ້ລາວມາເຮັດກວາກວາຖ້າຢູ່. ແມ່ນ ໄປບ່າວແອນ ໄປຂຶ້ນລົດນ້ອງແຕ ຕຽມເອົາ. ໄປໄດ້ບັດນີ້ພີ່ນ້ອງເອີຍ ໄປທ່ຽວກ່ອນ ໄປທ່ຽວຖ່າຍແຄມທາງເດີ. ຮະ? ຄົນດຽວ. ເວົ້າຂີ້ຮ້າຍແທ້. ໃຊ່ ລົງມາໄດ້ໄໝ? ມາຂຶ້ນລົດ ຊິໄຂໃຫ້ນີ້. ໄປ ສາວເທືອງບໍ່ໄປນຳບໍ່? ກໍຢາກໄປຢູ່. ແກງໜໍ່ໄມ້ຖ້າເດີຊະ. ນັ້ນແຫຼະຢູ່ວ່າ. ມາຢູ່ພີ້ລະບາດນີ້ເນາະ ມາຢູ່ພີ້ຢ່າງເປັນທາງການບາດນີ້ເນາະ. ຢູ່ແບບທາງການເລີຍບາດນີ້. ບໍ່ ແຕ່ໄດ້ເຮັດກ້ອນຖັງ. ເຮັດກ້ອນຖັງ ເຮັດຄ້ອນຂະເນີນ. ເຮັດຫຍັງເຈົ້າເອີ້ນນີ້ນະ ບ້ານເຈົ້ານະ? ບໍ່ຈັກ ຂ້ອຍບໍ່ເປັນເອີ້ນ ຂ້ອຍລະເອີ້ນເຮັດຄ້ອນຂະເນີນ ຂ້ອຍເອີ້ນ. ເຮັດກ້ອນຖັງຄືກັນເນາະ. ຊິແກງໃສ່ລູກໄມ້ບໍ່ນີ້? ແມ່ນ. ໂອ້ ໜໍ່ໄມ້ ອັນເຫັດມັນເລີ່ມອັນອາຍຸມາກແລ້ວກໍໄດ້ ເຈົ້າຕ້ອງອັນຊຸບເອົາ. ກໍມັນໄປຕາມອາຍຸຄົນແລ້ວເນາະ ເຫັດກໍໄດ້. ມັນຫຍາບ ບໍ່ແມ່ນຫຍັງດອກ ຄັນແກງນະ ຄັນຊຸບມັນກິນໄດ້. ຊິໃສ່ແກງໜໍ່ໄມ້. ໂອ້ ໜໍ່ໄມ້ນ້ອງແຕເພິ່ນໃຫ້ແກງຖ້າເພິ່ນ. ໂອ້ ເຫັດກໍເຫັດເພິ່ນ. ເອົ້າ ເຮັດຫຍັງບອກໃຫ້ມາຂຶ້ນລົດໄປ ມັນສວາຍນະ. ບ່າຍທ່ຽງນະ ມັນບໍ່ໄດ້ມາດອກ ຂ້ອຍເບິ່ງນີ້. ດຽວກິນຂ້າເດີ. ໄປຂຶ້ນລົດບ່າວແອນ ໄປຮອດຈະຈອດໃຫ້. ບໍ່ ຂ້ອຍ ມັນເສຍເວລາ ເວລາ. ຂຶ້ນໄດ້ໄໝ? ລູກລາວ ຈັກເພິ່ນບໍ່ຍອມຂີ່ ໄປລັດຂີ່ຢູ່ພຸ້ນເຂົາວ່າ. ເປັນຫຍັງ? ນົມ ນົມ ເລັກແຕ່ຊອຍລູກຂ້ອຍແດ່ນະ ບໍ່ວ່າຕິດລົດໄປ. ອັນນີ້ຮະ ໂອ້ຍຫວາ ຊຸດອັນອ້າຍໂອຍ ເບິ່ງກ່ອນໄດ້ບໍ່? ອາດຊິເປັນຫຍັງ ຊຸດອ້າຍໂອຍເພິ່ນ ຖ້າມາຈັ່ງຊິເອົາໃຫ້ເພິ່ນ. ໂອ້ຍ ຕິດແອ ຕິດແອ. ເປັນແນວໃດ ຮ້ອນລະ ລົດຂ້ອຍບໍ່ໄດ້ລ້າງ ຂາມາຊິແວ່ລົດລະ. ອ້າວ ເສື້ອຊ້າງແບບຂ້ອຍເຄີຍໃສ່ນະ ເຫັນບໍ່ ຂ້ອຍໃສ່ມາກໍປະຈຳ ເສື້ອຊ້າງ. ຮະ ຢ່າບອກໄດ້ ຢາກໄດ້ຂອງອ້າຍນະ. ລັກເອົາໃຫ້ຕົວນີ້ ບໍ່ໃຫ້ເຮັດແນວນະ ເສື້ອກິລານີ້. ຕົວນີ້ແບບນີ້ນະຫາຍ ແມນຢູ. ງາມແຫຼະ ອັນນີ້ ແລ້ວກໍສົ່ງສາມສ່ວນ ເສື້ອແຂນຍາວພ້ອມ ອ້າຍຈັດມາໃຫ້ຈັກຊຸດກໍ ຮ້ານຕົວເອງບໍ່? ສາມສີ່ຊຸດນີ້ແຫຼະ. ຮະ? ຮ້ານຕົວເອງບໍ່? ຮ້ານຕົວເອງແຫຼະ ເວົ້າໃຫ້ເມຍຂາຍໃຫ້ ເອື້ອຍຈູລີກັບອັນທາງແມ່ກົງວາລີເພິ່ນແຫຼະ ເພິ່ນໃຫ້ຊື້ມາ. ງາມໆໆ ນີ້ນະ ຕິດໃຈເສື້ອ ເສື້ອຊ້າງບໍ່? ເອົາໄວ້ທາງຫຼັງເລີຍເດ້ ກ່ອນມາມັນຊິບໍ່ມີບ່ອນໄວ້ນະ. ເອົາ ໂອເຄ ບາດນີ້ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບສ່ຳນີ້ລະເດີເນາະ ເພາະວ່າໄປຮອດອັນໂຮງມັດໂຮງໝໍ ໂຮງພະຍາບານ ຈັ່ງຊິຖ່າຍໃຫ້ເບິ່ງອີກເດີພີ່ນ້ອງເດີ. ເອົາ ຄລິບນີ້ກໍເນາະ ຖ້າເກີດວ່າຄຳເວົ້າຄຳຈາອັນໃດບໍ່ມ່ວນໂດນຫູ ກໍຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ລໍຊົມໃນຄລິບຕໍ່ໄປເດີ. ສະບາຍດີ ສະບາຍດີນ້ອງບອຍ.